ຊື່ວ່າສຸລິ. ສຸລິ. ໂດຍ. ໂອ້ຍ ຊື່ມ່ວນ. ອາຍຸຈັກປີແລ້ວນີ້? ອາຍຸ 23 ປີ ເນາະ. ທາງນ້ອງອອກມາເປີດໃຈນີ້ນະ ມັກຜູ້ບ່າວທາງໃດຊັ້ນນີ້? ທາງໃດກໍໄດ້ເບິດ ເອົາແຕ່ເຂົ້າໃຈເຮົາ. ໂດຍ. ເລື່ອງອາຍຸເພິ່ນເດ? ອາຍຸກະ 50 ລົງມາຫາ 30 ປະມານນີ້. 50 ຫາ 30 ເນາະ. ໂດຍ. ໂອເຄທຸກຄົນ ເປີດພາບມາໃນມື້ນີ້ກະຢູ່ກັບຜູ້ສາວໂສດເນາະທຸກຄົນເນາະ. ກະມາເປັນຄັ້ງແລກທຸກຄົນເລີຍ. ກ່ອນອື່ນກະຊິເຂົ້າໄປທັກທາຍທາງນ້ອງເພິ່ນກ່ອນເນາະ. ໂດຍ ສະບາຍດີນ້ອງລະ. ສະບາຍດີ. ໂດຍ ສະບາຍດີ. ມື້ນີ້ກໍມາພົບມາພໍ້ກັນເປັນຄັ້ງແລກເນາະ. ແມ່ນ. ທາງເອື້ອຍຢາກຈະຖາມຊື່ນ້ອງລະ ມີຊື່? ມີຊື່ວ່າສຸລິ. ສຸລິ. ໂດຍ. ໂອ້ຍ ຊື່ມ່ວນ. ອາຍຸຈັກປີແລ້ວນີ້? ອາຍຸ 23 ປີ ຊິເຂົ້າ 24 ແລ້ວ. 23 ຊິເຂົ້າ 24 ແລ້ວເນາະ. ແມ່ນ. ເດືອນໃດຮອດ 24 ນີ້? ປະມານເດືອນ 4 ຊ່ວງສົງການ. ໂອ້ ຊ່ວງສົງການປີໃໝ່ລາວໄດ໋ເນາະ. ແມ່ນ. ໂດຍ ຄືທາງນ້ອງປັດຈຸບັນນີ້ອາຍຸ 23 ປີເນາະ ນ້ອງເຄີຍສ້າງຄອບຄົວບໍ່ນ້ອງລະ? ໂອ້ ຍັງບໍ່ເຄີຍສ້າງຄອບຄົວ. ສາວໂສດຖືວ່າຍັງບໍ່ເຄີຍຜ່ານການແຕ່ງງານເນາະ. ໂດຍ. ແບບຜູ້ບ່າວກໍເຄີຍໂອ້ລົມຢູ່ບໍ່? ເຄີຍລົມ. ເປັນແນວໃດ? ບໍ່ມັກ ຫຼືວ່າແບບຍັງບໍ່ພ້ອມສ້າງບໍ່? ກະບໍ່ແມ່ນວ່າບໍ່ພ້ອມ ແບບລົມຄົນລຸ້ນດຽວກັນ ມັນກະຊິແບບ ມັນບໍ່ເຂົ້າໃຈກັນຫັ້ນນະ. ແບບໄວລຸ້ນຄືກັນແມ່ນບໍ່? ແມ່ນ. ໂດຍ ແຕ່ກະເຄີຍລົມຢູ່ເນາະ ຜູ້ບ່າວນີ້ເນາະ. ແມ່ນ ເຄີຍ. ແຕ່ວ່າແນວໃດ ປັດຈຸບັນນີ້ໂສດບໍ່? ແມ່ນ ໂສດ. ໂສດມາຊິເຂົ້າປີແລ້ວ. ບໍ່ວ່າຜູ້ຈົບຜູ້ງາມ ອີ່ຫຼີ. ເວລາໄປໃສຜູ້ບ່າວບໍ່ໄດ້ແຊວບໍ່ນີ້? ກະແຊວຢູ່ ແຕ່ວ່າກະບໍ່ພໍຊິອັນນັ້ນ. ບໍ່ພໍຊິເຮັດໃຫ້ຫວັ່ນໄຫວປະທັບໃຈ. ແມ່ນ. ໂດຍ. ເຮົາກະຫຍອກຄືຜູ້ບ່າວເຫັນຜູ້ສາວແຫຼະ ຮ້ອງຫຍອກເລັກນ້ອຍ. ໂດຍ ເປັນແນວໃດຕອນເຂົາຮ້ອງຫຍອກ? ກະຊື່ໆຢູ່ ສົງໄສບໍ່ແມ່ນຄົນທີ່ເຮົາມັກ. ອ່ະ ຄັນເວົ້າແບບນີ້ສະແດງວ່າຄົນທີ່ຫຍອກນີ້ໜ້າຕາບໍ່ດີ ຫຼືວ່າແນວໃດ? ຈັ່ງວ່າ ຫຼືວ່າບໍ່ກ່ຽວ? ບໍ່ກ່ຽວກັບໜ້າຕາ. ໂດຍ ແລະຄືໃນມື້ນີ້ເນາະ ທາງນ້ອງອອກມາເປີດໃຈນີ້ນະ ມັກຜູ້ບ່າວທາງໃດຊັ້ນນີ້? ທາງໃດກໍໄດ້ເບິດ ເອົາແຕ່ເຂົ້າໃຈເຮົາ. ໂດຍ ເລື່ອງອາຍຸເພິ່ນເດ? ອາຍຸກະ 50 ລົງມາຫາ 30 ປະມານນີ້. 50 ຫາ 30 ເນາະ. ໂດຍ. ຄັນວ່າເກີນ 50 ເດຊະເນາະ? ກະໄດ້. ໄດ້ຢູ່ບໍ່? ໄດ້. ເພາະວ່າສ່ວນໃຫຍ່ FC ເອື້ອຍກະ 50 ກວ່າ 60 ແບບນີ້ຫັ້ນນະ. ໂດຍ ໄດ້ ບໍ່ເປັນຫຍັງ. ໄດ້ຢູ່ເນາະ. ໂດຍ. ແລະແບບເລື່ອງແບບໜ້າຕາອີ່ຫຍັງຂອງເພິ່ນນີ້ ນ້ອງຕ້ອງຈຳກັດບໍ່? ບໍ່ ແບບໃດກະໄດ້. ໄດ້ເບິດເນາະ. ໂດຍ. ຂໍແຕ່ເພິ່ນເຂົ້າໃຈເຮົາ ຮັບໃນສິ່ງທີ່ເຮົາເປັນໄດ້ ສ່ຳນີ້ກໍໂອເຄ. ໂດຍ. ຜູ້ບ່າວລຸ້ນໃຫຍ່ ນ້ອງຊິບໍ່ຕິວ່າເພິ່ນເຖົ້າເກີນໄປບໍ່ເນາະ? ບໍ່. ມັກຜູ້ໃຫຍ່ກວ່າ. ແມ່ນ ມັກຄົນອາຍຸຫຼາຍກວ່າ ເພາະວ່າເພິ່ນໃຫ້ຄວາມສຸກເຮົາຫຼາຍກວ່າ. ຖ້າຄົນລຸ້ນດຽວກັນ ລົມກັນໜ້ອຍໜຶ່ງກະຜິດຖຽງກັນ ບໍ່ເຂົ້າໃຈກັນ. ຄັນຜູ້ໃຫຍ່ເພິ່ນຊິຮູ້ເອົາໃຈຫັ້ນນະ. ໂດຍ ແສດງວ່າມັກຜູ້ຊາຍທີ່ເອົາໃຈໃສ່. ແມ່ນ. ໜ້າຕານີ້ບໍ່ຈຳເປັນແມ່ນບໍ່? ແມ່ນ. ໜ້າຕາແບບໃດກໍໄດ້ ຂໍແຕ່ເອົາໃຈເກັ່ງ. ໂດຍ ຄືໃນກໍລະນີທີ່ວ່າເພິ່ນອາຍຸຫຼາຍເນາະ ແນ່ນອນເພິ່ນກໍຕ້ອງເຄີຍຜ່ານການແຕ່ງງານມາເນາະ. ແມ່ນ. ນ້ອງຊິຮັບເພິ່ນໄດ້ບໍ່ຊະ? ຮັບໄດ້. ລູກສອງລູກສາມກໍໄດ້ບໍ່? ໄດ້. ໂດຍ ກໍຖືວ່າບໍ່ໄດ້ຕິອີ່ຫຍັງເພິ່ນເນາະ. ໂດຍ. ກໍຄືໝານ້ອງເອງບໍ່ນີ້ນະ? ແມ່ນ. ຫວງຜູ້ເຈົ້າໄດ໋ນີ້. ໂດຍ ໂດຍ. ເອີຍ ຜູ້ເຈົ້າຫາແຟນ. ໂດຍ ຄືນ້ອງກໍບໍ່ໄດ້ຕິ ບໍ່ໄດ້ລັງກຽດເພິ່ນ. ແມ່ນ. ຕໍ່ໃຫ້ວ່າແບບເພິ່ນອາຍຸ 60 ກໍຕາມແມ່ນບໍ່ນ້ອງລະ? ແມ່ນ ຮັບໄດ້. ແລະໃນອະນາຄົດນ້ອງຊິເອົາເຮັດລູກເຮັດຜົວໄດ້ບໍ່ ອາຍຸຫຼາຍນີ້? ກະລົມກັນໄປກ່ອນ. ດົນບໍ່ໃນການລົມກັນນີ້? ກະບໍ່ດົນ. ປະມານເທົ່າໃດນ້ອງລະ? ເດືອນສອງເດືອນ ເຂົ້າໃຈກັນກະຖືວ່າໂອເຄ. ໄລຍະເວລານີ້ບໍ່ດົນເນາະ. ແມ່ນ. ໂອ້ ເດືອນສອງເດືອນ ຖ້າເກີດວ່າຄຸຍກັນເຂົ້າໃຈກັນ. ແມ່ນ. ເປັນຊູ້ເປັນແຟນກັນໄດ້. ໂອເຄ ແມ່ນ. ແລະນ້ອງພ້ອມສ້າງຄອບຄົວເລີຍບໍ່ນີ້? ອັນນີ້ກະວ່າໄປອີກ. ຂຶ້ນຢູ່ກັບຄົນທີ່ເຮົາຊິເຈີແມ່ນບໍ່? ແມ່ນ. ຖ້າວ່າຄົນຄົນນັ້ນເຮັດໃຫ້ເຮົາໝັ້ນໃຈ. ແມ່ນ. ຄືທາງນ້ອງກໍພ້ອມ. ແມ່ນ. ເພິ່ນຕ້ອງເຮັດແບບໃດແດ່ນ້ອງຫຼ້າ ຄົນທີ່ຊິເຂົ້າມາຈີບນີ້? ກະເບິ່ງກັນໄປ ເພິ່ນໂອ້ລົມ ເພິ່ນອັນ ແບບວ່າເພິ່ນເອົາໃຈເຮົາ ເທກແຄເຮົາ ຈັ່ງຊັ້ນຈັ່ງຊີ້ ແບບເຮັດໃຫ້ເຮົາໝັ້ນໃຈ ກະພ້ອມຊິສ້າງຄອບຄົວກັບເພິ່ນ. ໂດຍ. ແລະບໍ່ມັກຄົນແບບຈຸກຈິກຫຼາຍແບບຊີ້ຫັ້ນນະ. ແບບນີ້ບໍ່ມັກເນາະ. ແມ່ນ. ໂອ້ ຈຸກຈິກໃນເລື່ອງໃດແດ່ນ້ອງຫຼ້າ? ເຮົາໄປຫັ້ນໄປນີ້ ແມ່ນກໍຕ້ອງໂທບອກຕະຫຼອດໄປນີ້ ເຮົາບໍ່ມັກ. ແບບຢາກໃຫ້ເປັນອິດສະຫຼະແດ່ແບບຊີ້ຫັ້ນນະ. ໂດຍ. ຄັນວ່າງກະລົມ ຄັນບໍ່ວ່າງກະຢ່າ ແບບຊີ້ຫັ້ນນະ. ແບບນີ້ເນາະ ມັກຜູ້ຊາຍແບບນີ້ເນາະ. ໂດຍ. ແລະຄືທາງນ້ອງນີ້ຕ້ອງແບບຈຳກັດໜ້າທີ່ການງານເພິ່ນຢູ່ບໍ່ນີ້? ບໍ່. ໄດ້ເບິດແມ່ນບໍ່? ແມ່ນ. ພໍ່ຮ້າງພໍ່ໝ້າຍກໍໄດ້ເບິດເນາະ. ໂດຍ. ໂດຍ ໂດຍ. ຄືທາງນ້ອງກໍມີແບບສະເປັກຕາຍໂຕຢູ່ບໍ່? ຄິດໄວ້ຢູ່ບໍ່? ສະເປັກກະມັກຄົນອາຍຸຫຼາຍ ແລ້ວກະສູງກວ່າປະມານນີ້. ແຕ່ນ້ອງນີ້ສູງເທົ່າໃດນີ້ນະ? ແມັດ 55. ແມັດ 55. ໂອ້ ນ້ຳໜັກເດ? 51. ໂຫ ໃກ້ຄຽງກັນເນາະ. ໂດຍ. ໂດຍ. ແຕ່ວ່າຄົນທີ່ຊິເຂົ້າມານີ້ ຂໍເປັນມີອາຍຸ. ແມ່ນ. ແລ້ວກະສູງກວ່າ. ໂດຍ. ແມັດ 60 ຂຶ້ນເມືອຊະເນາະ. ໂອ້ ໂດຍ. ໂດຍ. ອັນນີ້ເປັນເຮືອນຊານຂອງນ້ອງເອງບໍ່ນີ້ນະ? ໂດຍ ແມ່ນ. ແລະນ້ອງນີ້ ມີເອື້ອຍມີອ້າຍຢູ່ບໍ່ນີ້? ມີເອື້ອຍກັບນ້ອງສາວ. ມີຄອບຄົວໄປແລ້ວ? ຍັງ ໂສດເບິດ. ໂສດເບິດທຸກຄົນ? ແມ່ນ. ປາດເຕີ. ແລ້ວກະປັດຈຸບັນນີ້ກະອາໄສຢູ່ກັບພໍ່. ແມ່ເດນ້ອງຫຼ້າ? ແມ່ເສຍແຕ່ປີກາຍນີ້. ໂອ້ ແມ່ເສຍແລ້ວ. ຄົບປີແລ້ວແມ່ນບໍ່? ໂດຍ. ແຕ່ວ່າປັດຈຸບັນນີ້ມີແຕ່ຢູ່ກັບພໍ່ເນາະ. ແມ່ນ. ແລ້ວກະເອື້ອຍນ້ອງແມ່ນບໍ່? ແມ່ນ. ໂດຍ. ຄືທາງພໍ່ເພິ່ນກໍບໍ່ໄດ້ສ້າງຄອບຄົວໃໝ່ບໍ່? ຍັງຫາບໍ່ພໍ້. ແຕ່ວ່າຄັນວ່າເພິ່ນສ້າງກະນ້ອງກໍພ້ອມຢູ່ບໍ່? ພ້ອມ. ໂດຍ ກໍຖືວ່າບໍ່ໄດ້ຂັດຂ້ອງອີ່ຫຍັງເພິ່ນເນາະ. ແມ່ນ ເພິ່ນມັກກໍໃຫ້ເພິ່ນເອົາຄວາມສຸກເພິ່ນ. ໂດຍ ໂດຍ ໂດຍ. ຄືປັດຈຸບັນນີ້ນະ ນ້ອງອາຍຸ 23 ປີເນາະນ້ອງຫຼ້າເນາະ. ແມ່ນ. ນ້ອງໄດ້ຮຽນຈົບອີ່ຫຍັງແລ້ວບໍ່ນີ້? ຈົບ ມ.7 ແລ້ວກໍບໍ່ໄດ້ຮຽນຕໍ່. ສາເຫດເປັນແນວໃດ? ສາເຫດກະ ທີແລກກະວ່າຊິໄປຮຽນຕໍ່ ແລ້ວກະບໍ່ມີທຶນ ແລ້ວກະແມ່ກະໂຊແດ່ ແລ້ວກະບໍ່ໄດ້ໄປ. ແລ້ວຄຸມື້ນີ້ກະແມ່ເສຍ ແລ້ວກະບໍ່ມີເສັ້ນມີສາຍ ກະຢູ່ເຮັດໄຮ່ເຮັດນາ. ທີແລກວ່າຄັນໄປຮຽນນີ້ ຮຽນ ນ້ອງຊິຮຽນທາງໃດ? ແຕ່ວ່າຊິເຂົ້າທະຫານ. ໂອ້ ໂດຍ ໃຈມັກທາງນີ້ແມ່ນບໍ່? ແມ່ນ. ແຕ່ວ່າປັດຈຸບັນນີ້ນ້ອງໄດ້ເຮັດວຽກເຮັດງານຫຍັງຊັ້ນນ້ອງຫຼ້າ? ຍັງບໍ່ໄດ້ເຮັດວຽກ. ມີແຕ່ວ່າຢູ່ເຮືອນຢູ່ຊານ. ແມ່ນ. ລ້ຽງແບບສັດລ້ຽງຢູ່ບໍ່ນີ້? ລ້ຽງ ລ້ຽງເປັດ ລ້ຽງໄກ່. ລ້ຽງຂາຍນີ້ບໍ່? ແມ່ນ. ໂອ້ ແບບໄດ້ຂາຍທຸກເດືອນບໍ່ນ້ອງຫຼ້າ? ກະບໍ່ ຖ້າມັນໃຫຍ່ຈັ່ງໄດ້ຂາຍ. ເປັນແນວໃດ ແບບລາຍໄດ້ນີ້ດີຢູ່ບໍ່ນີ້? ກະພໍໄດ້ຊື້. ກະຄື ກະຖືວ່າ ຄືວ່າແລ້ວ ເຮົາກໍບໍ່ໄດ້ໄປເຮັດວຽກທາງໃດເນາະ. ແມ່ນ. ຄັນຊິໄປເຮັດວຽກທາງໄກ ພັດພໍ່ຢູ່ຜູ້ດຽວ ກະບໍ່ມີຜູ້ຢູ່ນຳພໍ່. ໂດຍ ເຄີຍໄປຢູ່ບໍ່ສະ ຝັ່ງໄທນີ້? ບໍ່ເຄີຍ. ໂອ້ ບໍ່ເຄີຍຈັກເທື່ອບໍ່? ແມ່ນ. ຢາກໄປຢູ່ບໍ່? ໃຈກະຢາກໄປ ຄັນໄປໄທພັດບໍ່ມີຜູ້ເຮັດນານຳພໍ່ ພໍ່ຜູ້ດຽວກະຊິບໍ່ໄຫວ. ຄືນ້ອງກະລຳໄຮ່ລຳນາເປັນເບິດແມ່ນບໍ່? ແມ່ນ. ໂອ້ ລຳໄຮ່ລຳນາ ລົກກ້າໄດ້ເບິດ. ໄດ້ເບິດ ບໍ່ໄດ້ງາມຢ່າງດຽວເນາະ. ແນວຢູ່ແນວກິນເດຊະບັດນີ້? ກະພໍໄດ້. ໄດ້ເບິດທຸກຢ່າງບໍ່? ກະບໍ່ທຸກຢ່າງ ບາງອັນກະເປັນ ບາງອັນກະບໍ່. ແຕ່ວ່າເປັນແມ່ສີເດືອນໄດ້ຢູ່ເນາະ. ໂດຍ. ຖ້າເກີດວ່ານ້ອງມີຄອບຄົວເດຊະນ້ອງຫຼ້າ ນ້ອງໄປຢູ່ນຳສາມີໄດ້ບໍ່ນີ້? ອັນນີ້ກະຟັງເບິ່ງ. ເບິ່ງກ່ອນແມ່ນບໍ່? ໂດຍ. ຖ້າວ່າເພິ່ນມາຢູ່ພີ້ບໍ່ໄດ້ເດຊະ? ເພິ່ນມາຢູ່ພີ້ບໍ່ໄດ້ ກະຈຳເປັນຕ້ອງໄປຢູ່ນຳເພິ່ນ. ແຕ່ໄປໄດ້ຢູ່ເນາະ? ໂດຍ. ໂດຍ. ປ້າ ກະຄືສາມພີ່ນ້ອງນີ້ໂສດເບິດທຸກຄົນເນາະ? ໂດຍ. ໃຜຊິສະຫຼະໂສດກ່ອນກັນບັດນີ້? ອັນນີ້ກະແລ້ວແຕ່ວາສະໜາ. ໂດຍ ກະຖືວ່າມື້ນີ້ເປີດໃຈຄັ້ງແລກແມ່ນບໍ່ນີ້? ໂດຍ ແມ່ນ. ເປັນແນວໃດຄວາມຮູ້ສຶກນີ້? ຢາກມີຄົນລົມ. ຢາກມີຄົນລົມ. ໂດຍ. ຄົນຄຸຍ. ແມ່ນ. ໂດຍ ເວົ້າງ່າຍໆ ກະຢາກມີຄົນດູແລວ່າຊັ້ນຊະເນາະ. ໂດຍ. ຜູ້ຍິງເຮົາກະໂຕພຽງລຳພັງເນາະ. ໂດຍ. ຄິດດົນເຕີບບໍ່ ກ່ອນຊິອອກມາເປີດໃຈນີ້? ໄດ້ເປັນເດືອນພຸ້ນແຫຼະ. ປ້າ ເປັນຫຍັງຄືວ່າຄິດດົນແທ້ນ້ອງຫຼ້າ? ກະບໍ່ກ້າເນາະ. ບໍ່ກ້າ? ແມ່ນ. ຢ້ານເປີດໄປແລ້ວບໍ່ມີຄົນຄຸຍຈັ່ງຊີ້ຫັ້ນນະ. ໂອ້ ບໍ່ວ່າຜູ້ຈົບຜູ້ງາມປານນີ້ຍັງຢ້ານແບບນີ້ ຢ້ານໃນສ່ວນນີ້ແມ່ນບໍ່? ແມ່ນ. ຄິດເປັນເດືອນພຸ້ນ. ແມ່ນ. ແຕ່ວ່າຕອນນີ້ກະຖືວ່າພ້ອມແລ້ວແມ່ນບໍ່? ໂດຍ. ໂດຍ ໂດຍ. ແລະນ້ອງມັກຢູ່ບໍ່ຜູ້ຊາຍແບບກິນເຫຼົ້າກິນເບຍສູບຢາແບບນີ້ເນາະ? ກິນຄູ່ມື້ກະບໍ່ໂອເຄ ຖ້າວ່າດົນໆກິນເທື່ອກະໄດ້ຢູ່. ກະບໍ່ແມ່ນວ່າບໍ່ໃຫ້ກິນ. ໂດຍ ເປັນບາງຄັ້ງບາງຄາວເນາະ. ໂດຍ. ແລະສ່ວນໂຕນ້ອງເອງນີ້ມັກໄປຫຼິ້ນໄປທ່ຽວຢູ່ບໍ່ນີ້? ບໍ່ ສ່ວນຫຼາຍກະມີແຕ່ໄປກິນກາເຟຕາມຮ້ານຈັ່ງຊີ້. ຖ້າມີງານໃຫຍ່ບໍ່ກະໄປ. ແຕ່ແບບໄປກາງຄ່ຳກາງຄືນນີ້ບໍ່ໄດ້ໄປແມ່ນບໍ່? ແມ່ນ ບໍ່ໄດ້ໄປກາງຄືນ ຖ້າຄ່ຳມາແລ້ວກະແມ່ນນອນ. ໂອ້ ເພາະວ່າບໍ່ມັກທ່ຽວ ບໍ່ໄດ້ກິນເຫຼົ້າກິນເບຍ. ປ້າ ຫາຍາກເດ້ແບບນີ້ ປົກກະຕິໄວລຸ້ນນີ້ເນາະ. ແມ່ນ. ຫຼິ້ນທ່ຽວກິນເປັນທຳມະດາເນາະ ແຕ່ຄືນ້ອງນີ້ນະ ບໍ່ມັກ ບໍ່ໄປ ບໍ່ມັກ. ໂອ້ ໂດຍ ແຕ່ວ່າຄົນທີ່ຊິເຂົ້າມາຫາກະກິນໄດ້ຢູ່ເນາະ? ໂດຍ ໄດ້. ກະຄືນ້ອງກະບໍ່ໄດ້ແບບວ່າຈຳກັດເນາະ ແບບນີ້. ໂດຍ. ນິໄສໃຈຄໍເພິ່ນເດຊະນ້ອງຫຼ້າ? ມັກຄົນນິໄສດີ. ໂດຍ. ເອົາໃຈເກັ່ງ. ໂດຍ ສ່ຳນີ້ບໍ່? ໂດຍ. ນິໄສດີ ເອົາໃຈເກັ່ງ. ແມ່ນ. ຖືວ່າຜ່ານເລີຍ. ໂດຍ. ຖ້າເກີດວ່າຜູ້ບ່າວຢາກມາຫາ ມາຢ້ຽມມາຢາມຢູ່ເຮືອນນີ້ໄດ້ບໍ່ນີ້? ໄດ້. ໄດ້ເນາະ. ໂດຍ. ເພິ່ນຊວນໄປຫຼິ້ນໄປທ່ຽວເດ້ ໄປບໍ່? ອັນນີ້ກະຟັງເບິ່ງ. ເປັນແນວໃດ ກະຟັງເບິ່ງ. ບໍ່ກ້າບໍ່? ແມ່ນ. ເປັນໄດນ້ອງຫຼ້າ ຄືວ່າບໍ່ກ້າ ເພິ່ນພາໄປທ່ຽວນີ້ແຮ່ງດີເດ້ ມ່ວນອີກ. ຄົນບໍ່ເຄີຍໄປເດ້ ກະບໍ່ກ້າໄປ. ແຕ່ວ່າບໍ່ເຄີຍໄປຫຼິ້ນໄປທ່ຽວກັບຜູ້ບ່າວ. ແມ່ນ. ໂອ້ ສົມມຸດວ່າເພິ່ນມາທ່ຽວຊະ ແຖວມຸກອີ່ຫຍັງແບບນີ້ນະ ໄດ້ບໍ່ ໃກ້ໆນີ້ນະ? ຄັນເພິ່ນມາຮັບກະໄປນຳໄດ້ຢູ່. ຕ້ອງໃຫ້ເພິ່ນມາຮັບແມ່ນບໍ່? ແມ່ນ. ໂດຍ ຖ້າໄປນີ້ກ້າໄປຢູ່ບໍ່ຜູ້ດຽວນີ້? ກະບໍ່ແຫຼະ. ບໍ່ກ້າບໍ່? ໂດຍ. ຊິເອົາໃຜໄປນຳຊະ? ນ້ອງ. ເອົານ້ອງສາວໄປນຳ. ແມ່ນ. ນ້ອງສາວອາຍຸຈັກປີນ້ອງຫຼ້າ? 16 ປີ ຊິເຂົ້າ 17. ເປັນສາວແລ້ວເນາະ. ໂດຍ. ໂດຍ ໂດຍ ໂດຍ. ເຂົ້ານ້ຳແຕ່ລະປີນີ້ກຸ້ມຢູ່ກຸ້ມກິນບໍ່ນ້ອງຫຼ້າ? ໂດຍ ພໍໄດ້ກິນ. ປີໜຶ່ງນີ້ໄດ້ຫຼາຍບໍ່ເຂົ້ານີ້? 100 ກວ່າ ປະມານ 120 130 ປະມານນີ້. ໂອ້ ຖືວ່າກຸ້ມເນາະ. ໂດຍ. ແບບທາງເຮືອນນ້ອງກະແບບມີທຸລະກິດ ຫຼືວ່າຄ້າຂາຍຫຍັງຢູ່ບໍ່? ບໍ່ ສ່ວນຫຼາຍກະ ຄັນພໍ່ກະເພິ່ນເຮັດງານກໍ່ສ້າງ. ໂອ້ ພໍ່ນີ້ເປັນກຳມະກອນເນາະ. ໂດຍ. ແບບເພິ່ນຮັບເໝົາເອງບໍ່ນ້ອງຫຼ້າ? ບໍ່ ເປັນລູກນ້ອງເຂົາ. ມື້ໜຶ່ງນີ້ໄດ້ເທົ່າໃດນີ້? ກະ ສົມມຸດເພິ່ນໄປເຮັດເປັນອັນກຸ່ມເປັນທີມ ສົມມຸດສີ່ຫ້າຄົນ ເພິ່ນໄປເພິ່ນກໍຮັບເຮັດແລ້ວກໍແບບຮັບເງິນ ແລ້ວແຕ່ລາຄາເຂົາໃຫ້ ແພງຖືກເວົ້າກັນຫັ້ນນະ. ໂອ້ ແຕ່ເພິ່ນໄປເຮັດທຸກມື້ບໍ່? ແມ່ນ. ເຮັດເຮືອນ. ໂດຍ ແບບຄືນ້ອງອັນບໍ່ໄດ້ເຮັດວຽກເຮັດງານແບບນີ້ ແບບເງິນໃຊ້ຈ່າຍເຮົາແຕ່ລະມື້ໄດ້ຊັ້ນວ່າມາຈາກທາງໃດ? ບາງທີກໍພໍ່ໃຫ້. ໂດຍ ແສດງວ່າຫຼັກໆແລ້ວກໍຍັງໃຊ້ເງິນນຳພໍ່ຢູ່ແມ່ນບໍ່? ແມ່ນ. ໂດຍ ກໍຄືທາງນ້ອງກໍຖືວ່າອາຍຸຍັງນ້ອຍຢູ່ເນາະ 23 ປີເນາະ. ອາຍຸຍັງບໍ່ຫຼາຍຊ້ຳ ຄັນວ່າລົມຜູ້ບ່າວກໍເດືອນສອງເດືອນ ໂດຍ ຈັ່ງຊິຕັດສິນໃຈ. ແມ່ນ. ຄົບຫາເປັນຊູ້ເປັນແຟນ. ໂດຍ. ແລະຄືນ້ອງອອກມາເປີດໃຈໃນແບບນີ້ ກະຜູ້ບ່າວຊິຕິດຕໍ່ໄດ້ທາງໃດນີ້? ທາງເຟສບຸກ ຫຼືວ່າລາຍກໍໄດ້. ຕັ້ງແລ້ວບໍ່ລາຍນີ້? ຍັງ. ຍັງບໍ່ທັນຕັ້ງ. ໂດຍ. ແຕ່ວ່າຕອນນີ້ມີແຕ່ເຟສບຸກກ່ອນແມ່ນບໍ່? ໂດຍ. ໂດຍ ໂດຍ. ຄືແບບວ່າມື້ນີ້ກໍຢູ່ເຮືອນຢູ່ຊານເນາະ? ໂດຍ. ບໍ່ໄດ້ໄປທາງໃດ? ຖ້າຄ່ຳແລ້ວກໍອອກລັດງົວມາຜູກ ເກືອໄກ່ ໄກ່ຢູ່ນາບໍ່ໄດ້ເອົາເຂົ້າມາ. ໂອ້ ແສດງວ່າໃຊ້ຊີວິດແບບບ້ານໆເຮົາເນາະ. ແມ່ນ. ແມ່ນບໍ່? ໂອ້ ແບບບໍ່ໄດ້ຕິດດູອີ່ຫຍັງຄືສາວຄົນອື່ນ. ໂດຍ. ໂອ້ ຖືວ່າຫາຍາກເຕີບເນາະ. ປົກກະຕິຄັນວ່າເປັນສາວໃນເມືອງນີ້ເນາະ ເພິ່ນກໍຊິບໍ່ມີໄດ້ໄປລັດງົວມາຜູກນີ້ເນາະ. ແມ່ນ. ຄ່ຳແລ້ວກໍອອກລັດງົວ. ໝູ່ຄູ່ນ້ອງໄດ້ສາມອັນ? ໝູ່ຄູ່ເຂົາກໍໄປໄທສ້າງຄອບຄົວເບິດແລ້ວ. ໂດຍ ໝູ່ຄູ່ກໍສ້າງເບິດແລ້ວເນາະ. ໂດຍ. ບໍ່ຄິດຢາກສ້າງແດ່ບໍ່ບັດນີ້? ຫາຢາກສ້າງຢູ່ ຫາຍັງບໍ່ພໍ້. ຍັງບໍ່ພໍ້ ຍັງບໍ່ເຈີຢູ່. ໂດຍ. ຊິເຈີມື້ນີ້ແຫຼະເນາະ. ໂດຍ. ບໍ່ແນ່ໃດ໋ ບາງທີສາຍໜິງສາຍແນນເຮົາອາດຈະຢູ່ທາງໄກກໍມີເນາະນ້ອງເນາະ. ໂດຍ. ຄືນ້ອງກໍວ່າງຄຸຍຕະຫຼອດຢູ່ບໍ່ຊັ້ນນີ້ນະ? ໂດຍ ຍາມວ່າງກໍວ່າງ. ຊ່ວງໃດແດ່ນ້ອງວ່າງ? ຍາມກາງຄືນ. ປະມານຈັກໂມງນີ້? ປະມານ 6-7 ໂມງ ປະມານນີ້. ເພາະວ່າ 8-9 ໂມງກໍຢາກຫຼັບແລ້ວ. ໂອ້ຍ ຫຼັບໄວແທ້. ບໍ່ໄດ້ນອນເດິກເດ້. 6-7 ໂມງເນາະ. ໂດຍ. ຖ້າແບບເປັນຊ່ວງເຊົ້າ ທ່ຽງ ຫຼືປະມານ 3-4 ໂມງນີ້ໄດ້ບໍ່ນີ້? ໄດ້ ໄດ້. ກໍແລ້ວແຕ່ວ່າຊັ້ນຊະເນາະ. ໂດຍ. ບາງທີວຽກຈັກຊິມາຕອນໃດແມ່ນບໍ່? ບາງທີເຮັດຫັ້ນເຮັດນີ້ເນາະ. ບາງທີມີວຽກກໍເຮັດວຽກກ່ອນ. ໂດຍ ໂດຍ. ກໍຖືວ່າມື້ນີ້ກໍມາໂອ້ມາລົມກັນເປັນຄັ້ງແລກເນາະ. ໂດຍ. ຕື່ນເຕັ້ນຢູ່ບໍ່ນ້ອງຫຼ້າ? ຕື່ນເຕັ້ນ. ໃນໃຈນີ້ຢ້ານບໍ່ມີຄົນຄຸຍ. ແມ່ນ. ໂອ້. ເພາະວ່າຢ້ານເຂົາເຈົ້າບໍ່ມັກແບບຄົນບ້ານໆຫັ້ນນະ. ຢ້ານຜູ້ບ່າວບໍ່ມັກຜູ້ສາວບ້ານໆບໍ່? ແມ່ນ. ໂອ້ ຜູ້ບ່າວແຮ່ງມັກນ້ອງຫຼ້າ ຜູ້ສາວແບບນີ້ນະຫາຍາກ. ແຕ່ກໍຄືວ່າຫັ້ນແຫຼະເນາະ ແບບວ່າຄົນທີ່ຊິເຂົ້າມາຫານ້ອງນີ້ນະ ໜຶ່ງມານີ້ຕ້ອງບໍ່ຈຸກຈິກຈຸຈີເນາະ. ໂດຍ. ອັນນີ້ຄືບໍ່ມັກ. ແມ່ນ. ສອງມາກໍຕ້ອງໃຈດີເອົາໃຈໃສ່ແມ່ນບໍ່? ແມ່ນ. ໜ້າຕານີ້ ໄດ້ ໜ້າຕາແບບໃດກໍໄດ້ ເນາະ. ໂດຍ. ກິນເຫຼົ້າກິນເບຍກໍໄດ້ຢູ່ເນາະ. ໂດຍ ບາງຄັ້ງບາງຄາວ ຖ້າກິນທຸກມື້ກໍບໍ່ໄຫວ. ກິນທຸກມື້ນີ້ຜ່ານເລີຍບໍ່? ໂດຍ. ໂດຍ ໂດຍ. ກໍຖືວ່າບໍ່ມີຫຍັງຫຼາຍເນາະນ້ອງຫຼ້າເນາະ ມື້ນີ້ເນາະ. ໂດຍ. ໄດ້ຖາມຂໍ້ມູນກະຫຼາຍເຕີບຢູ່ເນາະ. ໂດຍ. ຖ້າເກີດວ່າຄຳໃດທີ່ວ່າບໍ່ໄດ້ຖາມ ກະໃຫ້ທາງໜຸ່ມໆເພິ່ນມາຖາມເອົາເອງຊະເນາະ. ໂດຍ. ແຊັດຄຸຍກັນເປັນການສ່ວນໂຕແບບນີ້ມັນຊິສະດວກກວ່າເນາະ. ໂດຍ. ໂດຍ ໂດຍ. ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ. ໃຫ້ສົມຮັກສົມຫວັງຫັ້ນແຫຼະເນາະ. ໂດຍ ໂດຍ. ສະບາຍດີນ້ອງຫຼ້າ. ສະບາຍດີ.